ອ້າຍ ມາ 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 ທຸກຄົນກິນເຂົ້າກ່ອນ ຈັ່ງເດີນທາງໄປຫາທີມງານເຮົາ. ຈະໂດຍປາ ກັບເຂົ້າເຮົາກໍຄືນີ້ແຫຼະ ປີ້ງປາຄໍ່ໂຕດຽວນີ້ເນາະ ປາຄໍ່ຜ່ານໝ້ອງ. ໂອ້ ຂອງເພິ່ນຊ່ຳບໍ່ເດ້ນີ້ ໃຫຍ່ກວ່ານີ້. ໂອ້ຍ ເວົ້າໄປນະ ເທິງໃຫຍ່ເທິງຍາວ. ກາບທັກທາຍສະບາຍດີ ສະບາຍດີເບິດທຸກຜູ້ທຸກຄົນເນາະ ບໍ່ວ່າຊິເປັນ FC ຝັ່ງລາວ ແລະ ຝັ່ງໄທເນາະ. ກໍຄືມື້ນີ້ເຮົາເຂົ້າປ່າມື້ແລກທຸກຄົນເລີຍເນາະ ເຂົ້າປ່າມື້ແລກ ເຮົາກິນເຂົ້າກິນນ້ຳແລ້ວກໍປະມານ 5 ທຸ່ມເຄິ່ງພຸ້ນທຸກຄົນເລີຍ. ບັດນີ້ນາຍພານກໍຊິອອກໄຕ່ຕາກ່ອນບັດນີ້ເນາະ ພຸ້ນແຫຼະ ໄຕ່ຕາເມືອຖຽງນານ້ອຍເຮົາ ເພາະວ່າເຮົາຊິໄປເອົາອຸປະກອນເຮົາທີ່ຢູ່ຖຽງນານ້ອຍນະ ແລ້ວກະທີ່ບ່າວຍາ ແລ້ວກະບ່າວຫຼ້າເພິ່ນບໍ່ໄດ້ເອົາກັບເນາະ ກໍຄືເຄື່ອງອາວຸດເຮົາຫັ້ນແຫຼະທຸກຄົນເອີຍເນາະ. ເຮົາກໍຊິໄຕ່ຕາໄປພຸ້ນເລີຍ ເພາະວ່າມື້ອື່ນເຮົາກໍຊິຍັງນອນຢູ່ນີ້ອີກຄືນໜຶ່ງທຸກຄົນເນາະ ເພາະວ່າເຮົາຈັ່ງຊິເລື່ອນລົດເຮົາໄປຖຽງນານ້ອຍເຮົາຕໍ່ເນາະ. ໄປລຸ້ນກັນທຸກຄົນວ່າເຮົາອອກໄຕ່ຕາມື້ນີ້ຊິໝານອີ່ຫຍັງແດ່ເນາະ. ໄປມື້ນີ້ໄປກັບບ່າວຫຼ້າ ບ່າວຍາຄືເກົ່າຫັ້ນແຫຼະທຸກຄົນເອີຍເນາະ ເພາະວ່າບ່າວຫຼ້າ ບ່າວຍາເພິ່ນກໍຊິໄປເອົາເຄື່ອງຢູ່ຖຽງນາຄືເກົ່າທຸກຄົນເນາະ ເພາະວ່າອາວຸດເຮົາກໍຢູ່ພຸ້ນເບິດເນາະ. ໄປໃສເດ ບ່າວຍາໄປກ່ອນແຫຼະເນາະ ກັບຫົວໜ້າໃຫຍ່ເນາະ. ມັນກິນບັກບົກທຸກຄົນ ບັກທອກໃຫຍ່ ມັນກໍກິນບັກບົກນີ້ ນີ້ ໂອ້ຍ ມັນບັກໃຫຍ່ເລີຍ ນີ້ ຕົ້ນບັກກະບົກທຸກຄົນເອີຍ ຫັກຢູ່ນີ້ບໍ່ຈັກ. ໂອ້ຍ ມັນເຂົ້າມັນອອກ ສະແດງວ່າມັນຍັງອັກຢູ່ແຖວນີ້ ຕົ້ນບັກບົກ. ວ້າຍ ເດືອດ ເດືອດທຸກຄົນເອີຍ ນີ້ມັນໄປໃໝ່ໆເລີຍ ມັນກິນບັກບົກ ຊາຍນີ້ເດືອດອີ່ຫຼີທຸກຄົນ. ຍັງ ໂອ້ ຕົວໜູ ມັນແລ່ນໄວແທ້. ສ່ຳຄອກມັນເລີຍທຸກຄົນ ມັນເລ່ນ ມັນກິນບັກກະບົກ ນີ້ຊິແມ່ນຄືນນີ້ນະ ມັນກິນທຸກຄົນ. ໄປຕໍ່ ໄປຕໍ່ບາດນີ້. ເຈົ້າບັກເວີບັກຫຍັງກໍບໍ່ໄດ້ຍິນ ນາຍພານ ມັນມາຫານາຍພານແລ້ວ ນາຍພານເຍືອງໃສ່ ເຍືອງຫາໃສ່ ເຍືອງໃສ່ມັນບໍ່ເຫັນທຸກຄົນເນາະ. ໂອ້ ຈັກຫຼາຍເນາະ ໝູສອງໂຕສາມໂຕນີ້ທຸກຄົນ ມັນກິນບັກກະບົກນະ ເຍືອງ ມັນຮົກໂພດ ເຍືອງໄຟຫາກໍບໍ່ເຫັນ. ຫຼາຍເດ້ ນາຍພານເຂົ້າເປັນຊົ່ວໂມງພຸ້ນ ເຂົ້າຢູ່ນີ້ທຸກຄົນເອີຍ ເພື່ອຊິເຂົ້າ. ປ້າ ໝູເລ່ນວັງຄຳເດ້ທຸກຄົນເອີຍ ນີ້ ໂອ້ຍ ມັນເລ່ນ ໂອ້ຍ ເປັນຫຍັງຄືບໍ່ເຫັນຕັກໄມ້ ຕັກໄມ້ຕອນເຮົາມານີ້ ມັນເລ່ນໝຸ່ນໝົດແຖວທາງ. ໂອ້ຍ ໄປ ໄປ ບາດນີ້ ເຂົ້າໄປຢູ່ໃນທົ່ງເຮົາ. ຕອນນີ້ເຮົາກໍມາຮອດຖຽງແລ້ວທຸກຄົນເອີຍ ກໍເວລາຕີ 3 ເນາະ ຕອນນີ້ ບໍ່ເຫັນພານມອງ ຈັກເພິ່ນໄປຢູ່ໃສທຸກຄົນເອີຍ ເຫັນແຕ່ເພິ່ນແຊ່ເຂົ້າໄວ້ ແລ້ວກໍເຄື່ອງຂອງເພິ່ນກໍປະໄວ້ນີ້ແຫຼະເນາະ. ມື້ອື່ນເຊົ້າຈັ່ງວ່າກັນໃໝ່ທຸກຄົນເອີຍ ເມື່ອຍແຮງຫຼາຍ ຊິພັກຜ່ອນກ່ອນຈັກໜ່ອຍ ຈັ່ງຊິເດີນທາງຕໍ່ເນາະ. ຕອນນີ້ກໍແຈ້ງແລ້ວທຸກຄົນເອີຍ ນອນບໍ່ຮູ້ເມື່ອເລີຍ ມາຮອດຕີ 3 ມັນຢາກນອນແຮງ ເພາະວ່າເທິງເມື່ອຍເອົາລົດຂຶ້ນ ເທິງເມື່ອຍຍ່າງມາພີ້ພ້ອມທຸກຄົນເນາະ. ມາຕອນເຮົາມາກໍຍັງບໍ່ທັນເຫັນພານມອງເນາະ. ຕອນນີ້ເພິ່ນກໍມາແລ້ວເດ້ທຸກຄົນເອີຍ. ເພິ່ນມາ ນາຍພານກໍຍັງບໍ່ທັນຮູ້ເມື່ອ ຈັກເພິ່ນມາຕອນໃດເນາະ. ພານມອງ ບໍ່ພານທອງ ກຳລັງມາ. ຈັ່ງໃດ ຢູ່ຜູ້ດຽວຫະ? ພໍ້ອີ່ຫຍັງ ໝານອີ່ຫຍັງແດ່? ໂອ້ຍ ຈ້ຳແຈ່ວ. ໂອ້ຍ ໝານຫາງຜົວໂຕໜຶ່ງ. ເຈົ້າກໍຫາຢູ່ເນາະ ຜູ້ດຽວເນາະ. ຢ້ານຫຍັງ? ຄືນນີ້ຈົນທ່ຽງຄືນ ລົງມາແຕ່ຫຼັງເລົ້າ. ລົງມາແລ້ວໄປຍ່ຽງຕໍ່. ໄປເລາະເອົາ ບໍ່ພໍ້ອີ່ຫຍັງບໍ່ແຖວນີ້? ບໍ່ມີເລີຍ. ກະຊັ້ນຂ້ອຍບໍ່ໄດ້ລົງແລ້ວຄືນ. ຂ້ອຍເຫັນໄຟ ຂ້ອຍຄິດວ່າເຂົາຢູ່ຖຽງພໍ່ໃຫຍ່ເຂົາເຈົ້າ. ຢ້ານເຂົາມາລັກຂອງ. ກໍຊິແມ່ນໄຟພວກເຂົາບໍ່ຈັກ. ບໍ່ແມ່ນ ໄຟພວກໝານໝູຫັ້ນແຫຼະ. ເຂົາດັງໃນຫັ້ນເດ້ ໂຕທາງຂ້າມແກ້ງ. ໄປບໍ່? ເຈົ້າຊິກັບນຳຂ້ອຍບໍ່? ຂ້ອຍກັບແລ້ວ ໄປເອົາໝູຢູ່ພຸ້ນແຫຼະ. ໄປຊັ້ນ ກິນກາເຟກ່ອນເນາະຊັ້ນເນາະ. ເປັນຈັ່ງໃດເດ້ ເວົ້າສັນຍາຂ້ອຍນີ້ ຄືອັນນີ້ ຄືອັນນີ້ເລີຍ ຍິງເລີຍ ຕົ້ມໆເລີຍຢູ່. ແມ່ນ ຈົນຊິບໍ່ຢາກຫຼອດແລ້ວ ສຽງນີ້ປ່ຽນແປງເລີຍ. ເນາະ. ໄອຫຼາຍທຸກຄົນເລີຍ ໄອເລີຍເນາະ ໄອກາງຄືນມັນໄດ້ຍິນໄກໃດ. ແມ່ນ. ໃນໃຈມັນກໍບໍ່ຢາກໄອພຸ້ນແຫຼະ ແຕ່ມັນກັ້ນບໍ່ຢູ່. ບໍ່ຍາກ ແມ່ນບໍ່? ແມ່ນ. ບໍ່ຍາກ ຍ້ອນຫຍັງ ຍ້ອນຫຍັງຄົນຈັ່ງປ່ຽນແປງ ຍ້ອນຫຍັງຄົນຈັ່ງປ່ຽນແປງ. ອ່ະ ບັດນີ້ເຮົາກໍຊິສຽບໂຫຼດປາຄໍ່ກິນກ່ອນທຸກຄົນເອີຍເນາະ. ຫິວເຂົ້າ ເພື່ອຍ່າງໄປຮອດທັບເຮົານີ້ກໍໄກເຕີບເດ້ທຸກຄົນ. ທີມງານເຮົາວ່າ 4 ຫຼັກ 4 ກິໂລ ມັນບໍ່ແມ່ນທຸກຄົນ. ນາຍພານວ່າ 10 ກິໂລພຸ້ນ ຈັ່ງຮອດບ່ອນພຸ້ນ ບ່ອນທັບເຮົາຢູ່ພຸ້ນເນາະ. ຕາມແຕ່ຈິງຫັ້ນ ຕອນເຮົາຢູ່ຫັ້ນບໍ່? ມື້ອື່ນເຮົາມາຢູ່ໄດ໋ ເອົາມື້ອື່ນ. ຕາມແຕ່ຈິງຫັ້ນ ສາມໆ ບາງມັນກໍອອກເບິດແມ່ນບໍ່ລະ? ລ້ຽງຄົນນີ້ສີ່ຫ້າໂຕ ແລ່ນດອກແດກດອກແດກ. ມັນກິນໝາກອີ່ຫຍັງເດ? ມັນເປັນຄ້າຍໆໝາກເດືອ. ໂອ້ ຂ້ອຍວ່າບ້າ. ສຽບໂຫຼດແນວນີ້ຄັກເລີຍທຸກຄົນເລີຍເນາະ ໄດ້ໂຕໃຫຍ່ໆ ໂອ້ ເບິ່ງຕິພານມອງ ມັກຕ້ອນຮັບ ທາເກືອ ທາເກືອ ນີ້ແຫຼະຂອງພານມອງເພິ່ນຕ້ອນຮັບນີ້ ຈັກຫຼາຍ ແທນທີ່ວ່າຊິຮັບກະຮອກກະແຕ ຫຼືວ່າຊີ້ນໝູ ນີ້ເອົາປາມາໃຫ້ຮັບ. ໂອ້ ຈັກຫຼາຍເລີຍ. ພວກເຈົ້າຮັກແປນໂພດ ຕອນພວກເຈົ້າລົງບໍ່ ເຈົ້າຮັກໄມ້ຮັກຫຍັງ? ເຈົ້າພໍ ຫອນມັນບໍ່ເຂົ້າບັດ ຂ້ອຍເບິ່ງຈົນແປນ. ມິນຍັງບໍ່ໄກເນາະ ມິນທັງຊອກເຊົ້າ. ບໍ່ ຮັກແຕ່ພານທອງຫັ້ນແຫຼະ. ວ່າຊິເອົາມາປົ່ນ ເຮັດນາວ່າຊິໄດ້ເຂົ້າຫຼາຍ ເບິ່ງກອງເຟືອງ ໂອ້ ເກມວ່າ 100 ປາຍ ມາປົ່ນແລ້ວ 67 ສອບ. ພໍຢາກຕົກເລີຍເນາະ ໂອ້ຍ ລົດປົ່ນ ເຈນວ່າເບິ່ງກອງເຟືອງກະນີ້ 100 ປາຍ ມັນວ່າ ປົ່ນອອກມາແຄ່ໜ້ອຍດຽວ ກອງເຂົ້າເກືອ ກອງເຂົ້າເຊື່ອງໝາກເຂົ້າເດ້ ແບບບໍ່ໃຫ້ເຫັນໝາກນະ. ກອງນົກຂຽນ. ຮັງນົກຂຽນແດ່ ແລ້ວກອງປິ່ນຫົວເຂົ້າກັນແດ່ ໄກ່ມັນຫຼາຍ ຕ້ອງກອງເຊື່ອງໝາກ. ໂອ້ ຄືມີຂີ້ຟ້າຝົນເນາະ ເປັນແນວນີ້ບໍ່ຄູ່ມື້? ຝົນມັນຊິເບິດ. ເອົາຜ້າຍາງໄປນຳເດ້ ໄປແຮ່ງວ່າພາຍຸຊິເຂົ້າ. ບໍ່ມີນະ. ປີກາຍກໍເນາະ ຮຳເຮົານັ້ນຫັ້ນຕາຫວາ. ໂອ້ຍ ປີກາຍນີ້ ໃນໃສ ໃນໃສ ບັກສີເຟືອງເຫັນອັນນະ. ໂຕນັ້ນມັນບໍ່ແມ່ນເດືອນ. ແມ່ນເດືອນນີ້ບໍ່? ໂອ້ຍ ເດືອນ 10 ເຄາະ. ໂອ້ ແລ້ວໂຕໃຫຍ່ ໆ ໂອ້ ໂອ້ ພັນຫະ. ສຸກແລ້ວປີ້ງປາ ຍັງຖ້າແຕ່ເຂົ້າເທົ່ານັ້ນແຫຼະບັດນີ້. ໂອ້ ໄດ້ບໍ່ສ່ຳນີ້ ພານມອງ? ໄດ້ບໍ່ສ່ຳນີ້? ນີ້ເດ້ ສ່ຳນີ້ ໃຫຍ່ກວ່ານີ້ດອກ. ໂອ້ ໃຫຍ່ກວ່ານີ້. ເທິງຍາວ ຍາວໄດ້ບໍ່ສ່ຳນີ້? 30 ເຊັນ. ໂອ້ ບໍ່ໄດ້ດອກນະ. ເອົາອອກມາເບິ່ງເບິ່ງ ອອກມາເບິ່ງເບິ່ງ. ມາ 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 ທຸກຄົນກິນເຂົ້າກ່ອນ ຈັ່ງເດີນທາງໄປຫາທີມງານເຮົາ. ຈະໂດຍປາ ກັບເຂົ້າເຮົາກໍຄືນີ້ແຫຼະ ປີ້ງປາຄໍ່ໂຕດຽວນີ້ເນາະ ປາຄໍ່ພານມອງນີ້. ໂອ້ຍ ຂອງເພິ່ນສ່ຳບໍ່ເດ້ນີ້ ໃຫຍ່ກວ່ານີ້. ໂອ້ຍ ເວົ້າໄປນະ ເທິງໃຫຍ່ເທິງຍາວ. ເອົາ ພໍໄດ້ອຸ່ນທ້ອງອຸ່ນໄສ້ໄປເນາະ ເພື່ອຊິຍ່າງຮອດກໍໄກເຕີບເລີຍ. ເອົາ ບີກ່ອນ ຜູ້ປີ້ງນີ້ບໍ່ໄດ້ບີກ່ອນ. ລະວັງຖືກອັນນັ້ນເດີ ຢູ່ໃນ. ເອົາ ຖືກຂອງແທ້ບໍ່? ຖືກຂອງແທ້ໄດ໋. ໂອ້ຍ ໄໝ້ນະ ຈີ່ເຂົ້າກິນກ່ອນທຸກຄົນເອີຍ. ເອົາ ປາໂຕດຽວນີ້ ຊິກິນບໍ່ອີ່ມ. ປາສູດໂຄ ປາກັບປາພານມອງ. ໂອ້ ບໍ່ຮູ້ວ່າພວກເຈົ້າມາ ເຂົາຈະກັນ ພັນເອົາຄົບຄົນ. ໂອ້ໂຫ ວິຊາບໍ່? ວິຊາຕົກກ່ອນໄຟ. ນີ້ຄືກະດອກ ໂອ້ຍ ມື້ອື່ນນີ້ເອົາທີມງານເຮົາມາຍິງບາງ ລາບ ໂອ້ຍ ຄັກບາງ ລາບຂົມໆ ແລ້ວກໍນົມເຢັນໆ ກິນ ໂອ້ ຄັກ. ໄອ້ແສງເອົາເບຍມາບໍ່? ກິນລາບຂົມໆ ຕ້ອງມີນົມຫອມໆ ຫຼືວ່າລາບຂົມໆ ຕ້ອງມີນົມໃຫຍ່ໆ ລ່ອງມໍລະສຸມວ່າຊີ້. ໄປ ບາດນີ້ ທາງເຮົາກິນເຂົ້າກິນນ້ຳແລ້ວ ເດີນທາງຕໍ່ບາດນີ້ ພຸ້ນແຫຼະ ກັບເມືອຫາທີມງານເຮົາຢູ່ລະຫັງພຸ້ນ ທຸກຄົນເອີຍ ທີ່ເຮົາຈອດລົດໄວ້ມື້ຄືນນີ້ເນາະ. ຄືວ່າເຮົາມາມື້ຄືນນີ້ ເຮົາກໍມາເອົາເຄື່ອງເອົາຂອງເຮົາແຫຼະ ທຸກຄົນເອີຍເນາະ. ຮອດຄືນນີ້ບໍ່? 3 ທຸ່ມ. ມາຄືນນີ້ ໂອ້ ເຢັນຂະໜາດ. ຂ້ອຍຍ່າງກ່ອນຕັ້ງແຕ່ນານ້ອຍນາໃຫຍ່ມາຮອດອັນ ຮອດລະຫັງ ຂ້ອຍຍ່າງນຳທາງ. ຝົນກໍເປັນຄືຊິຕົກນີ້ເນາະ. ປ້າ ທຸກຄົນເອີຍ ມັນອອກມາກິນນຳຫຼັງເຮົາ ນີ້ແຕກເບິດ ມັນກິນ. ໂອ້ຍ ເຮົາໄປຄືນນີ້ ມັນບໍ່ທັນເຫັນມັນກິນນະທຸກຄົນ. ນີ້ ພຸ້ນ ຈົນແປ້ນເບິດ ມັນເຫຼັ້ນເນາະ. ໂອ້ຍ ຈະແມ່ນໝູທຸກຄົນເອີຍ. ພີ້ ເຂົ້າໄປໃນພີ້ ມັນເຮັດຈົນບໍ່ມີໝາກໃຫ້ຄົບບາດນີ້. ມີແຕ່ຮອຍໝູກິນເບິດແຖວນີ້. ໂອ້ ນີ້ທຸກຄົນ ຮອຍມັນເຂົ້າມາກິນ. ໝາກບົກຍັງຢູ່ເນາະ ໝາກບົກຍັງ ມັນຕ້ອງເຂົ້າເດ້ມື້ແລງນີ້. ໂອ້ຍ ມັນກິນທຸກຄົນເອີຍ ແປ້ນເບິດນະ ໝູຊຸ່ມທຸກຄົນເອີຍ. ນີ້ ມື້ຄືນນີ້ນາຍພານມາບໍ່ທັນ ມັນອອກກ່ອນນະທຸກຄົນ. ສະແດງວ່າມັນກິນແຕ່ຫົວຄ່ຳຕົ້ນນີ້. ຊ່ວງນີ້ກະໄດ້ 11 ໂມງຍັງແຫຼະທຸກຄົນເອີຍເນາະ. ເຮົາກະຍັງບໍ່ທັນຮອດທັບເຮົາຢູ່ ກະຍັງບໍ່ໄກດອກ ກະໃກ້ຊິຮອດໄດ້ແລ້ວ. ນີ້ມີແຕ່ຮອຍໝູທຸກຄົນ. ນີ້ ມື້ຄືນນີ້ເດ້ມັນເດັ່ນໃໝ່ໆເລີຍ. ໂອ້ຍ ມັນອອກຈາກຕົ້ນບົກມື້ຄືນນີ້ນະ ມັນອອກມາ. ຊ່ວງນີ້ນາຍພານກໍເອົາໄກ່ມານຳຫຼາຍທຸກຄົນເນາະ. ບໍ່ຮູ້ວ່າຈັກຊິໄດ້ກິນເຂົ້າກິນນ້ຳຫຼືບໍ່ໄກ່ ເຈົ້າຂອງກໍຍັງບໍ່ທັນມາຮອດຊ້ຳ. ເອົາ ທີມງານເຮົາກໍຊິບໍ່ເອົາໃຫ້ກິນແລ້ວບໍ່ທຸກຄົນເອີຍເນາະ. ວ່າຊິບໍ່ຖືມານີ້ແຫຼະ ມັນຕິດໃຈ. ມາແຕ່ລະເທື່ອຫັ້ນໄກ່ປ່າຫຼາຍໆ ແຖວລານພູມັນນະທຸກຄົນນະ. ກະອາກາດກະຊິຄຶ້ມໆເລີຍ ກະມີແຕ່ລົມເນາະ. ຖ້າຝົນຕົກນີ້ກະໜາວເລີຍທຸກຄົນເອີຍ ມື້ແລງ ຂີ້ຟ້າໄຫຼລັດກັນເລີຍ. ຮອຍໝູຫັ້ນສຸດທາງເລີຍທຸກຄົນເອີຍ. ແຕ່ເຮົາໄປຄືນນີ້ເຮົາພໍ້ແຕ່ໝູ່ດຽວເນາະ. ຄືວ່າແຫຼະ ມີທີມງານອື່ນໄປກ່ອນນະ. ເອົາ ແລ້ວເຂົາເຈົ້າກໍທັບຄືນ ແຕ່ມັນບໍ່ຖືກນະ. ເຂົາທັບແຖວນີ້ແຫຼະ ແຖວທາງນີ້ທຸກຄົນ. ມີແຕ່ຮອຍໝູແຖວນີ້ ຮອຍໝູເບິດນີ້. ນີ້ ນີ້ ຮອຍໝູນີ້ ໂອ້ ມັນຂ້າມໄປໃໝ່ໆເລີຍ. ຕອນໄປນາຍພານບໍ່ເຫັນເດ້ນີ້ ມັນບໍ່ທັນຂ້າມຕອນໄປ. ນີ້ມັນກັບມາຂ້າມຄືນ ນີ້ທັບເຮົາຢູ່ນີ້ທຸກຄົນ ກຳລັງມາຮອດທັບ. ພໍ່ຈະປີບໍ່? ພໍ່ໝູຫັ້ນ. ເອີ ໄດ້ຍິງ ບໍ່? ໝູສີ່ຫ້າໂຕ. ມັນເຂົ້າກັບບັກບົກບໍ່? ເອີ ມັນກິນບັກບົກ. ໝູຫັ້ນຫຼາຍ ໝູຫັ້ນ. ສຸດທາງເລີຍ. ໄປຮອດພຸ້ນ. ຮອດຖຽງນາເຮົາພຸ້ນ. ຫຼືວ່າໄດ້ທັບໄດ້ຫຍັງ. ອ່ະ ຕອນນີ້ເຮົາກໍມາຮອດທັບເຮົາແລ້ວທຸກຄົນເອີຍເນາະ. ໂອ້ ນຶກວ່າໄກ່ນາຍພານ ອັນນັ້ນ ຄໍຫ້ອຍແລ້ວຍັງຢູ່. ນີ້ໄກ່ ເບິ່ງ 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 ເບິ່ງ. ໂອ້ຍ ເປັນຈັ່ງໃດ ຄັນຢູ່ບໍ່ເຊົ້ານີ້? ຄັນເທື່ອດຽວ. ໄປຄືນນີ້ວ່າພານມອງຊິຕ້ອນຮັບດີ ໃສ່ໄດ້ປາຄໍເທົ່ານີ້ກ້ອຍນີ້ມາໃຫ້ກິນວັນເສົາ. ໂອ້ຍ ປານນັ້ນຢູ່ສາມສີ່ຄືນ. ມັນຊ່ວຍແລ້ວ ຄືວ່າມັນຈະລົງ. ໂອ້ຍ ນຶກວ່າຂ້ອຍໄລ່ບໍ່? ຄືວ່າໄປຮອດກະຕິນພຸ້ນໃດ. ໄປຮອດຖຽງນາເຮົາພຸ້ນ. ເດ້ ໃນຖົງຂ້ອຍກໍມີໃນພານ. ແຕ່ຕາມຕອນນີ້ວ່າ 10 ໂມງກວ່າແລ້ວ ວ່າຖ້າມີໂຊກແລ້ວວ່າ. ບໍ່ໃຫ້ ຊິໄປເອົາຫຍັງກໍບໍ່ໃຫ້ ບໍ່ໃຫ້ ເຈົ້າບໍ່ໃຫ້. ເອີ ແລ້ວ ແລ້ວ ຊັ້ນນະເຈົ້າ. ເວົ້າຫັ້ນ ເຈົ້າຫັ້ນກິນລວມ. ວ່າບໍ່ ບໍ່ລວມຈັ່ງໃດ ລວມສອງ ລວມສາມ ສາມໂຕມື້ດຽວເນາະ. ບໍ່ໄດ້ໄປຈອບເບິ່ງເນາະ. ໂອ້ ແຕ່ກໍຍາມນີ້ ແຕ່ວ່າເຮົາໄປ ບໍ່ ບໍ່ ບໍ່ແມ່ນຍາມນີ້. ດາບນົກເປົ້າທຸກຄົນເອີຍ. ນີ້ກໍຄືປາແດກຕອນນັ້ນ ໝາກຖົ່ວ. ມາ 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 ມາ. ແຈ່ວຄືຄັກເລີຍແຈ່ວນີ້. ແຈ່ວນີ້ຄຸຍໄດ້ຕິແຈ່ວນີ້. ເອີ ວັດຄລຳຫັ້ນແຫຼະ. ແຈ່ວບໍ່ເຜັດດອກນີ້ ຂ້ອຍເບິ່ງ. ອີຫຍັງ ວ່າເຮົາຢາກເຊົາໄອແລ້ວ ໄປກິນປາແດກ ຢ້ານມັນໄອຕື່ມ. ກິນດາບນົກເປົ້າ ແລ້ວກໍມີໝາກຖົ່ວກິນກັບ ມີທັງຜັກຂະແຍງກິນກັບ. ກິນນ້ຳຕົ້ມຫຼາຍໆ ອາຍະ. ໂອ້ ມັນຄືນ້ຳເຕັມໆ ນັ້ນນະ ມາໝົດແຫຼະ ແຕ່ວ່າເຮົາຊິເອົາໄວ້ບັດລົງເຮືອນ. ຜັກບົວມ້ວນໃສ່ ມ້ວນໃສ່ໂລດ ຫວັດໄອນີ້ເຊົາ. ຜັກບົວກິນຢູ່ ຜັກບົວ. ຈັກໜ້ອຍເພິ່ນຊິວ່າຂ້ອຍຕົວະ. ກິນນ້ຳຕົ້ມຫັ້ນເຊົາໄອ. ນີ້ຈ້ອຍເພິ່ນໜຶ້ງເຂົ້າໄດ້ໃດ ນີ້ ໂອ້ ນີ້ເດ້ ໜຶ້ງເຂົ້າເຕັມຫວດເດີຢູ່ນີ້. ໜາວບໍ່? ໜາວບໍ່? ໜຶ້ງເຂົ້າ ໜຶ້ງເຂົ້າ ນີ້ ເພາະວ່າເຈົ້າໜາວບໍ່ແມ່ນບໍ່? ບໍ່ໄດ້ໜາວບໍ່? ຮະ? ໜາວບໍ່? ໜາວ. ເອີ ແນະ ຢູ່ໃກ້ກອງໄຟນີ້ ນີ້ ຈັ່ງບໍ່ອັນນີ້ ທີມງານເຮົາກໍມາແລ້ວເດ້ ຍັງແຕ່ຫົວໜ້າໃຫຍ່ກັບອ້າຍກອງເນາະ ຍັງບໍ່ທັນມາ. ນີ້ ເພິ່ນກໍໄດ້ເດ້ທຸກຄົນ ນີ້ ນົກເປົ້າ ນີ້ ນີ້ ນົກເປົ້າ ເພິ່ນໄດ້ນົກເປົ້າເດ້ນີ້ ນີ້ທຸກຄົນເອີຍ ນີ້ ນົກເປົ້າກັບນົກອີ່ຫຍັງ ນົກໄຊເນາະ. ໂອ້ ນົກໄຊ ເພິ່ນໄດ້ນົກໄຊທຸກຄົນເດ້ ສອງໂຕເນາະ ເພິ່ນມາ. ໃຊ່ ການເໝາະນີ້ ເອີ ມາຢູ່ປ່າແຮ່ງຫຼໍ່ກວ່າເກົ່າເນາະ. ຂອງຄົນມັນຫຼໍ່ ຢູ່ໃສກໍຫຼໍ່. ແມ່ນ້ອງນ້ຳຝົນວ່າ ໂອ້ ຕາຈ້ອຍຂ້ອຍຫຼັບປານຕາຍເດີ. ຊິເມື່ອຍແທ້ ຊິເມື່ອຍ ຊິເມື່ອຍ ໂອ້ຍ. ຮະ ເຈົ້າຈະເອົາເປ້ໄປບໍ່? ອຸ້ຍ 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 ໂອ້ ເຂົາຊິໜຶ້ງເຄື່ອງ ເຂົາຈະນອນ ເຂົາຊິໜຶ້ງ ເອົາເສື້ອ ເອົາຫຍັງ ເກີບອອກໄດ້ເກີບ. ໂອ້ຍ ວ່ານີ້ມັນເຮັດອັນນີ້ ຂ້ອຍເຮັດກ້ອງ ຂ້ອຍຜູ້ດີຕົກໃສ່ຕີນລົດໄຖ ໃຄແນ່ເຈົ້າຂອງເຫັນທັນແລ່ນຈັບ. ຊິໄປນັ່ງຢູ່ໃສ? ໂອ້ ປານນັ້ນບໍ່? ໂອ້ ມັນອີ່ຫຼີ ກະເປົາເຮົາ ເພາະມັນມັນເດ້ທຸກຄົນເອີຍ ເພາະວ່ານົກໜ້ານີ້ມັນເບິດເນາະ ບໍ່ວ່າແຕ່ນົກອີ່ຫຍັງ. ສັນຊາຍເຂົ້າເລີຍເດ້ ກິນເຂົ້າແລ້ວ ຫາກະກຽມແລ້ວ ນີ້ກະເວລາ 5 ໂມງແລ້ວເນາະ. ກິນເຂົ້າແລ້ວກໍຊິໄດ້ອຳລາພາຈາກ. ໂອ້ຍ ແສບທ້ອງແຮງວ່າຊິອົມນ້ຳອ້ອຍ ເປົ່າໃສ່ແມງແດງ ປາດເປົ່າບໍ່ເປັນ ກືນກິນຈົນເບິດ. ຄົງໃສ່ເຕັມປາກ ມັນຄືຊິເປົ່າໄດ້ເນາະ ເຫັນວ່າເຂົາເປົ່າກໍໜ້ອຍໆໜຶ່ງ. ເອົາຊີມເບິ່ງນາຍພານ. ເອົາ ເຫຼືອກໍຕອນໃຫຍ່ເດ້ອ. ໂອ້ຍ ໂອ້ຍ ຂ້ອຍຢາກໃຫ້ແມ່ເຜິ້ງບິນມາເທົ່ານັ້ນເດ້. ບໍ່ມີຕອນໃຫຍ່ຍັງບໍ່ ມາ ມາ ກິນເຂົ້າແລງນຳກັນທຸກຄົນເອີຍ ຕຳແຕງນີ້ແຫຼະ. ເບິ່ງຊີມຕຳແຕງພານຮຽງກ່ອນ. ກະວ່າບໍ່ມີຂອງກິນພຸ້ນຈັ່ງ ຄັບ ພານຮຽງຕຳແຊບ. ປັນທຶນກ່ອນ ຕິບເຂົ້າຕິບໜຶ່ງເບິດ ຄືກັນຫັ້ນລະ. ໃຜຢາກໄດ້ພານຮຽງຕຳໝາກແຕງໃຫ້ກິນ ຕິດຕໍ່ມາເດີທຸກຄົນເດີ. ເອົາ ເອົາແມ່ກະປູຂະຫຍະ ກິນໂລດ. ເຂົ້າກັບຄາບແລງ ໄມ່ຈ່ອຍບໍ່? ລາວຍັງໜຶ້ງເຂົ້າຕິ ແລ້ວນະ ລາວ ປີ້ງ ລາວບໍ່ກິນ ລາວບໍ່ກິນ. ຊິພາໃສ່ລະນົກ ລາວຊິຖ້າກິນພ້ອມອີ່ພໍ່ ແມ່ຈ່ອຍ. ເພິ່ນຈະຈ່ອຍເອົາໄປບໍ່? ຈຸກນ້ຳ ນ້ອງເອົາໃຫ້ມາໂລດ ນ້ຳອຸ່ນ. ຈັ່ງໃດ? ບໍ່ໄດ້ຝັນບໍ່ຄືນນີ້ຫັ້ນ? ບໍ່ ບໍ່ໄດ້ຝັນອີ່ສັງເລີຍ. ໂອ້ ເປັນຈັ່ງໃດມື້ນີ້ ເປັນຈັ່ງໃດອາການ? ຟັງເບິ່ງ ຟັງເບິ່ງ. ໂອ້ຍ ໝໍດູແລ້ວນີ້ທຸກຄົນ. ໄປບໍ່ໄປ ກໍໄປເດ້. ເປັນຕາຂາດມາແລ້ວ. ເອີ ເອົາ ໃຜຊິເປັນພະເອກກໍເປັນ. ນີ້ເພັດຊະຄາດນີ້ ເຫັນບໍ່ ເພັດຊະຄາດນີ້ ນີ້ ນີ້ເພັດຊະຄາດນີ້. ເອີ ໃຫ້ມີໂຊກກໍແຫຼະ. ບ່ອນດຽວສາມໂຕ ເພັດຊະຄາດເຮັດຫັ້ນ. ເອີ ເອົາເປັນໂຕສີ່ບັດ ເອົາເປັນໂຕສີ່. ໂຕສີ່ກໍເນົ່າແລ້ວເດ້. ເອົາໂຕຫ້າຕິ. ພັດລູກອາວຸດກ່ອນ. ລູກອັນນີ້ແຫຼະຍິງໝູວ່າຫັ້ນ ບັກ 100 ປາຍໂລ ບໍ່ຢູ່ ໃສ່ແຕ່ລູກຕັດເບິດ. ທີມງານເພິ່ນກະໄລ່ບັກຫາງພົວມາອີກຕົວໜຶ່ງທຸກຄົນເດ້ ນີ້ ນີ້ ພໍ່ໃຫຍ່ຈ່ອຍເພິ່ນຈັດການແລ້ວນີ້. ໂອ້ ເພິ່ນຫຼົກ ແຕ່ລະອີ່ຫຍັງມາເພິ່ນກໍຫຼົກກ່ອນໂລດນະນີ້. ເອົາ ເບິ່ງຊິວິໄຈເບິ່ງກ່ອນ. ໂອ້ຍ ມັນຊິໄປອັນນັ້ນ. ເອົາ ເອົາ ມັນຊິໄປແນວໃດ? ວິໄຈເບິ່ງມັນກ່ອນ. ນີ້ ຊິກ່ຽວກັນອີ່ຫຍັງ ມັນບໍ່ແມ່ນມະແລງ. ມັນຊິເຮັດແນວໃດນີ້? ນີ້ ເມົາເຫຼົ້າແລ້ວຫະ. ກັບຄືນ. ເມົາແລ້ວຫະ. ໂອ້ ເມົາ. ເວລາປີນໄປໃສ ຕົວນັ້ນ ມັນບໍ່ຫານປົ່ງລົງ ບໍ່ໄດ້ໃສ່ມັນນີ້ ມັນບໍ່ຫານປົ່ງລົງ. ຕົວນີ້ຊິໃສ່ໄຟຕົວນີ້. ແຕ່ປອກໝົດໝົດ. ເອົາ ເຮັດ ເຮັດ ມັນຊິຍ່ວງຂາ ເຮັດ ບາດນີ້ ເຮັດ ບຸກ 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 ຍ່ວງ ຍ່ວງ ວິດ ບຸກ ວິດ ເຮັດ ມັນຢືດໂຕໄດ້. ໂອ້ ເຫັນບໍ່ເມົາ? ໂອ້ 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 ຂ້ອຍນອນຈົນວ່າມັນຊິເຮັດວຽກຂ້ອຍຫາ. ໃສ ວ່າຂ່າວດີ ໄດ້ຍິນຂ່າວດີນຳເຈົ້າ. ຍັງນີ້ ເປັນຈັ່ງໃດ? ໂລກະບອນແຫຼະ. ໂອ້ ໃຫຍ່ບໍ່? ໃຫຍ່ 60-70 ໂລ. ນຳບໍ່ໄດ້ຜູ້ດຽວ ກູເອີ້ນຫົວໜ້າເພິ່ນກໍ ໂອ້ ຈັ່ງໃດ ມັນຢູ່ກົກບົກ ຫຼືຢູ່ອີ່ຫຍັງ? ຊີວິດນຳມັນຄົບກັນ ຮ້ອງຄືກັນ. ໂອ້ ໄປພໍ້ຕົວມັນຂຶ້ນບົກບົກ ບາດນີ້ລູກແມ່ລູກອ່ອນ. ພໍ້ 3-4 ແມັດບໍ່ເຫັນບາດນີ້. ໂອ້ຍ ໄປຈະໄດ້ໄປດັບແນວໃດ? ບາດນີ້ເຮົາຊິໄປຈັ່ງໃດບາດນີ້? ຊິໄປນຳບໍ່ ຫຼືຈັ່ງໃດ? ບໍ່ ມື້ອື່ນພຸ້ນ ໄປນຳບໍ່ເປັນດອກ. ມື້ນີ້ກໍມີຂ່າວດີອີກແລ້ວທຸກຄົນເອີຍເນາະ. ຫຼັງຈາກເຮົາມາແຕ່ປ່ານະທຸກຄົນ ແຕ່ລັດໝູໜຶ່ງ ມີຂ່າວດີຈາກຫົວໜ້າໃຫຍ່ ເພິ່ນວ່າເພິ່ນທັບແລ້ວທຸກຄົນເນາະ. ເ ພິ່ນທັບບັກເວີໃຫຍ່ນະ ປະມານ 70-80 ໂລພຸ້ນແຫຼະທຸກຄົນເອີຍ. ທີມງານເຮົາກໍເຮັດກັບເຂົ້າກັບນ້ຳແລ້ວບັດນີ້ ເຮົາກໍຊິປາມັນພຸ້ນແຫຼະ ເຊົາລົມພຸ້ນ ເຮົາຈັ່ງຊິໄປເບິ່ງໂຕທີ່ເຮົາເຂົ້າໄປຫວ່າງໜຶ່ງເນາະ ເຮົາເຂົ້າໄປມັນລົມແຮງ ເຮົາກໍເລີຍບໍ່ເຂົ້າ ເຮົາກັບມາຄືນວ່າຊັ້ນຊະ ເຮົາກັບອອກຄືນ ເພາະວ່າໄດ້ຍິນສຽງກະບັງແລ້ວ ມັນກໍອັກນະທຸກຄົນ ມັນກໍບໍ່ໄດ້ຄົບຕໍ່ເນາະ ນາຍພານກໍໄດ້ກັບອອກມາຄືນ ປາມັນເຊົາລົມຈັ່ງຊິໄປໃໝ່ອີກ. ເອົາ ກິນເຂົ້າກິນນ້ຳແລ້ວພຸ້ນແຫຼະ ທີມງານເຮົາກໍປີ້ງກະຮອກ ແລ້ວກໍລາບນົກ ລວກຜັກໜາມອີກນະທຸກຄົນ. ໂອ້ ຈະຈອບ ໂອ້ຍ ເກືອບຫວ່າງໜຶ່ງນາຍພານເອີຍ ເກືອບແຈ້ງເກີດອີກ ເກືອບບັກແຜດອອກທຳງານອີກ ໃສ່ 21 ດູ ບັກແຜດຫັ້ນ. ຂ້ອຍຊິຈັດການ ເອີ ເອົາ ເຮັດແນວໃດແນວນັ້ນ ຫົວໜ້າ? ປີ້ງທາປາແດກ ປີ້ງທາປາແດກ ໂອ້ ເອົາ ຫົວໜ້າເພິ່ນປີ້ງທາປາແດກເດີທຸກຄົນເອີຍ ເອົາຕອນມັນໃສ່ນ້ຳຕິ ມັນຈັ່ງຊິຕິດ. ໂອ້ ຂ້ອຍກໍບໍ່ເຄີຍກິນຈັກເທື່ອ ເຂົາວ່າແຊບ. ໂອ້ຍ ເຈົ້າເຮົາບໍ່ເລົ່າ ໂອ້ຍ ດຶງອອກເຈົ້າກໍບໍ່ຢາກອອກດອກ ຄັນໄດ້ກິນນະ. ໂອ້ ມີນ້ອງໝາປະນີ້ ມາ ມາ ທຸກຄົນກິນເຂົ້ານຳກັນ ກິນເຂົ້າເທື່ອທີສີ່ແລ້ວນີ້. ໂອ້ ບໍ່ມີອີ່ຫຍັງ ກິນແຕ່ເຂົ້າ ບໍ່ໄດ້ໄປໃສນີ້ ພໍຢາກວ່າພຸ້ນແຫຼະ. ເອົາ ກັບເຂົ້າເຮົາກໍມີເທິງຜັກ ເທິງປາ ແລ້ວກໍລາບນົກເປົ້າ. ຂ້ອຍຂໍຖາມແດ່ ໃສປາ ປາແດກນີ້ບໍ່? ນີ້ເດ້ ປາແດກນີ້. ເອີ ເອີ ປາແດກ ຈະວ່າອີ່ຫຍັງຊັ້ນ? ເອົາ ໂອ້ ກິນຄຳໃຫຍ່ໆແດ່ ຊິໄດ້ມີແຮງ. ຮະ? ກິນຄຳໃຫຍ່ໆແດ່ ຊິໄດ້ມີແຮງ. ຂ້ອຍທັບແລ້ວ. ຮະ? ຂ້ອຍທັບແລ້ວ. ທັບແລ້ວ. ເອີ ຢູ່ໃສລະ? ບໍ່ພາວກິນກໍໄດ້. ເອີ ຫາກິນໜັງກອບເດີຈຸ. ແຕ່ວ່າບໍ່ໃຊ່ຈ່ອຍ ມື້ອື່ນຍັງໄປນຳ. ໂອ້ ນ້ຳອ້ອຍນາເດ້ນີ້. ເບິ່ງ ກິນນ້ຳອ້ອຍນາກ່ອນ. ໄດ້ ໝູ່ຂ້ອຍນີ້ເຈັດ ຖືກບໍ່? ຮະ? ເຊື່ອດອກ. ໝຸນມັນທັບໝໍ້. ເບິ່ງຄັກ. ຮະ? ໝຸນມັນທັບໝໍ້. ສັນຍານເພິ່ນບໍ່ຄ່ອຍດີທຸກຄົນເອີຍ ສັນຍານບໍ່ມີ 4G ຊ້ຳບໍ່ຈັກ. ບໍ່ມີ. ໂອ້ຍ ດຶງໄວ້ ດຶງໄວ້ ພໍ່ໃຫຍ່ຈ່ອຍ ດຶງໄວ້. ກ້ອງເສຍທ້ອງເຈະ. ເອີ ແນ່ ອອກອີກແລ້ວ ພໍ່ໃຫຍ່ຈ່ອຍ. ເອົາ ມື້ອື່ນເອົາໃໝ່. ເອົາ ແນ່ ພາກັນອີ່ມເບິດແລ້ວບັດນີ້ ຍັງເຕັມຖ້ວຍຄືເກົ່າທຸກຄົນເອີຍ ຜັກໜາມເນາະ. ບໍ່ ອ້າຍ ຮູ້ບໍ່ ເສື້ອຂາວໂຕນັ້ນ ເຫັນຢູ່ຕິຄລິບ ໃສ່ເຂົ້າພາຄວັນໄດ້ ເຂົາກໍວ່າ. ບັດນີ້ເຮົາກໍກິນເຂົ້າກິນນ້ຳແລ້ວ ເຮົາກໍຊິໄປຕໍ່ອີກ ໄປບັດນີ້ຊິໄປກັບພານມອງທຸກຄົນເອີຍ ບັດນີ້ ເພາະວ່າເຮົາກໍຊິໄປຫຸ້ມມັນໂລດນະ ເຂົ້າຄົນລະຂ້າງເນາະ ເພາະວ່າເຮົາເຂົ້າຊ່ວງນັ້ນ ເຮົາເຂົ້າເໜືອລົມວ່າຊັ້ນຊະ ເຮົາບໍ່ຮູ້ ທັນຮູ້ທາງເຂົ້າຢູ່ ບັດນີ້ເຮົາຕ້ອງຮູ້ແລ້ວ ບັດນີ້ເຮົາຊິໄປຕໍ່ບັດນີ້ທຸກຄົນເອີຍ. ນີ້ແຫຼະ ມັນງຽບໆນີ້ມັນຈະຄົບອີກທຸກຄົນ ເພາະວ່າມັນ ຊ່ວງນີ້ຫັ້ນໝູມັນອັນນັ້ນ ມັນຊ່ວງກິນໝາກບົກນະທຸກຄົນເນາະ ເພາະວ່າໝາກໄມ້ມັນຊິເບິດເດ້. ກຽມແລ້ວບໍ່ນາຍພານ? ໃຫ້ຂ້ອຍກິນກະເພາະກະເພກ່ອນເປັນຫຍັງ ພໍໄດ້ມີແຮງທັບໝູ ຖ້າບໍ່ມີແຮງຄວັກກອງໄກ່ປືນໄດ໋. ຫຼັງຈາກເຮົາມາກັບພານໝອກ ມັນອອກໄປແລ້ວທຸກຄົນເນາະ ເພາະວ່າມັນໃກ້ທັບເຮົານະ ມັນໄດ້ຍິນສຽງລະຫັດເຮົາເວົ້າຄຸຍກັນ ມັນກໍໄປທຸກຄົນເນາະ ແຕ່ມັນຊິຍ້າຍໄປຕົ້ນອື່ນເນາະ ເພາະວ່າພຸ້ນແຫຼະ ທາງໜ້າເຮົາແຫຼະມັນຊິໄປເນາະ. ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ ນາຍພານກໍຊິຂໍປິດຄລິບໄວ້ສ່ຳນີ້ເນາະ ລໍຕິດຕາມຄລິບວິດີໂອໜ້ານະທຸກຄົນ. ກ່ອນອື່ນກໍຂໍຂອບອົກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ.